ບົນເສັ້ນທາງກ້າວຂຶ້ນ, ພະນັກງານນັກຮົບກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຍາມໃດກໍໄດ້ຕັ້ງໜ້າເສີມຂະຫຍາຍມູນເຊື້ອອັນສະຫງ່າອົງອາດກ້າຫານ, ຕໍ່ສູ້ບໍ່ຍອມຈຳນົນ ແລະ ຢືນຢູ່ໃນທ່າກຽມພ້ອມເຮັດສຳເລັດທຸກໜ້າທີ່ທີ່ພັກລັດ, ປະເທດຊາດ ແລະ ປະຊາຊົນມອບໝາຍໃຫ້ຢ່າງສົມກຽດ. ໜຶ່ງ ສອງ ສາມ. ເຄົາລົບ ທຸງ. ການສະແດງທົດລອງສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ປະສານກ້ອນກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບຄັ້ງທີ 2 ຈັດຂຶ້ນທີ່ສະໜາມວິທະຍາຄານນາຍທະຫານບົກກົມມະດຳ. ໃຫ້ກຽດເຂົ້າຮ່ວມ ໂດຍແມ່ນສະຫາຍ ບຸນທອງ ຈິດມະນີ ຮອງປະທານປະເທດ, ຜູ້ປະຈຳການຄະນະເລຂາທິການສູນກາງພັກ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ, ສະຫາຍ ພົນໂທ ຄຳລຽງ ອຸທາໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ສະຫາຍ ພົນໂທ ຄຳກິ່ງ ຜຸຍຫຼາມມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະກົມໃຫຍ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະນຳແຕ່ລະກ້ອນກຳລັງເຫຼົ່າຮົບ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນກຳລັງທີ່ແຂງແກ່ນຂອງການປະຕິວັດ, ເປັນກຳແພງທີ່ແໜ້ນໜາໃນການປົກປ້ອງເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ. ທ່ານຜູ້ຊົມ, ໃນຕອນເຊົ້າວັນທີ 6 ພະຈິກ 2025 ການເຄື່ອນໄຫວທີ່ສຳຄັນ ແລະ ເປັນໜ້າພາກພູມໃຈ ຄືການປະສານກ້ອນກຳລັງຮັດແອບເດີນສວນສະໜາມຂອງກຳລັງປະກອບອາວຸດປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນການກະກຽມໃຫ້ແກ່ການສະເຫຼີມສະຫຼອງ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີການນຳພັກລັດຂັ້ນສູງເຂົ້າຮ່ວມ ແລະ ມີນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດຢ່າງພ້ອມພຽງ. ເພື່ອເຮັດໃຫ້ພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ດຳເນີນໄປດ້ວຍບັນຍາກາດແຫ່ງໄຊຊະນະອັນສະຫງ່າຜ່າເຜີຍ, ເຂັ້ມແຂງ, ເປັນລະບຽບຮຽບຮ້ອຍ ແລະ ຈົບງາມສົມກຽດ, ວຽກງານການຮັດແອບສວນສະໜາມຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ຈຶ່ງມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ, ສະແດງເຖິງໄຊຊະນະແຫ່ງການຕໍ່ສູ້ປົດປ່ອຍຊາດ ກໍຄືພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຄວາມສາມັກຄີເປັນປຶກແຜ່ນຂອງປວງຊົນລາວທັງຊາດ ແລະ ຄວາມເຂັ້ມແຂງຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນການຝຶກຝົນຫຼໍ່ຫຼອມທາງດ້ານຮ່າງກາຍ, ຈິດໃຈ, ຄວາມສາມັກຄີເປັນເອກະພາບ ແລະ ພ້ອມທີ່ຈະເຮັດສຳເລັດໜ້າທີ່. ການປະສານແຕ່ລະບາດກ້າວ, ແຕ່ລະຮູບແຖວຂອງບັນດາເຫຼົ່າຮົບຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເຕັມໄປດ້ວຍຄວາມພະຍາຍາມອົດທົນ, ຜ່ານຜ່າຝຶກຊ້ອມທີ່ຫຍຸ້ງຍາກໃນສະໜາມຮັດແອບຕົວຈິງ. ທຸກໆບາດກ້າວທີ່ຝຶກ ແລະ ກ້າວເດີນ ຈຶ່ງເປັນບາດກ້າວແຫ່ງຄວາມພາກພູມໃຈຂອງເຂົາເຈົ້າຢ່າງແທ້ຈິງ. 2 ທັນວາ ຄົບຮອບ 50 ປີ ມີຄວາມໝາຍຄວາມສຳຄັນຕໍ່ກອງທັບເຮົາຄືແນວໃດ ແລະ ໃນນາມຄະນະຊີ້ນຳກ້ອນກຳລັງສວນສະໜາມປ້ອງກັນຊາດ ເຮົາໄດ້ຈັດຕັ້ງປະຕິບັດຄືແນວໃດ? ວັນຊາດທີ 2 ທັນວາ ເປັນວັນສຸດທີ່ມີຄວາມໝາຍສຳຄັນທີ່ສຸດຕໍ່ປວງຊົນລາວທັງຊາດ, ເວົ້າລວມເວົ້າສະເພາະຕໍ່ກອງທັບປະຊາຊົນລາວ. ມັນເປັນວັນແຫ່ງມະຫາໄຊຊະນະ, ເປັນວັນທີ່ພວກເຮົາສາມາດຕໍ່ສູ້ປົດປ່ອຍຊາດ ຫຼຸດພົ້ນຈາກການເປັນຂີ້ຂ້າມ້າໃຊ້ ການປົກຄອງຂອງບັນດາຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ໃນຂະບວນການຕໍ່ສູ້ປົດປ່ອຍຊາດນັ້ນ ກອງທັບປະຊາຊົນລາວແມ່ນກຳລັງຫຼັກແຫຼ່ງທີ່ສົມທົບກັບປວງຊົນລາວທັງຊາດໃນການຕໍ່ສູ້ກູ້ຊາດ. ມີຫຼາຍສະຫາຍໄດ້ເສຍສະຫຼະຊີວິດ ເອົາເລືອດເນື້ອທາແຜ່ນດິນ ເພື່ອແລກເອົາອິດສະຫຼະພາບມາສູ່ປວງຊົນລາວທັງຊາດ. ວັນຊາດທີ 2 ທັນວາ ເປັນວັນສະຖາປະນາ, ເປັນວັນປະກາດສັກດາອັນຍິ່ງໃຫຍ່, ເປັນວັນປະກາດສ້າງຕັ້ງລະບອບໃໝ່, ລະບອບປະຊາທິປະໄຕຂອງປວງຊົນລາວທັງຊາດ. ເພື່ອເປັນການສະເຫຼີມສະຫຼອງມູນເຊື້ອປະຕິວັດອັນດີງາມ ແລະ ການສະເຫຼີມສະຫຼອງວັນໄຊຊະນະດັ່ງກ່າວ, ຕະຫຼອດໄລຍະຜ່ານມານີ້ ທາງກອງທັບຂອງພວກເຮົາກໍໄດ້ຮັບໜ້າທີ່ມອບໝາຍຈາກພັກລັດຖະບານໃນການເດີນຂະບວນສວນສະໜາມສະເຫຼີມສະຫຼອງວັນໄຊຊະນະດັ່ງກ່າວ, ເຊິ່ງພວກເຮົາໄດ້ເລີ່ມຕົ້ນຫັດແອບມາຕັ້ງແຕ່ເດືອນກັນຍາທີ່ຜ່ານມາ. ໃນຜ່ານມາກໍຊ່ວງໄລຍະການຫັດແອບກໍເຫັນໄດ້ວ່າມີຫຼາຍບັນຫາ ທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກ. ບັນຫາຕົ້ນຕໍໃນການຫຍຸ້ງຍາກນັ້ນກໍເນື່ອງຈາກວ່າໃນຊ່ວງໄລຍະທ້າຍລະດູຝົນ ການຍາດເວລາຫັດແອບຫັ້ນພົບຂໍ້ຫຍຸ້ງຍາກ ເພາະວ່າດິນຟ້າອາກາດບໍ່ເອື້ອອຳນວຍປານໃດ. ແຕ່ເນື່ອງຈາກນ້ຳໃຈ ຄວາມຮັບຜິດຊອບອັນສູງສົ່ງຂອງພະນັກງານນັກຮົບຂອງພວກເຮົາ ທຸກພາກສ່ວນໄດ້ຜ່ານຜ່າທຸກຂໍ້ຫຍຸ້ງຍາກນານາປະການ ພາກັນສ້າງຄວາມສາມັກຄີເປັນປຶກແຜ່ນ ຜ່ານຜ່າ ແລະ ປຸ້ມລຸມສາມັກຄີກັນຫັດແອບຢ່າງຕັ້ງໜ້າ ບໍ່ວ່າກາງເວັນກາງຄືນກາງຄືນ ແລະ ຍາດເວລາພາຍຫຼັງຫັດແອບແຕ່ລະຄັ້ງ ມີການສະຫຼຸບຖອດຖອນບົດຮຽນ ແລະ ແກ້ໄຂຂໍ້ຂາດຕົກບົກຜ່ອງ. ມາຮອດປັດຈຸບັນນີ້ ເວົ້າໄດ້ວ່າການຫັດແອບສວນສະໜາມຂອງກຳລັງກອງທັບປະຊາຊົນລາວມີຄວາມພ້ອມສູງ. ພິເສດໃນມື້ນີ້ກະແມ່ນການຫັດແອບປະສານໃຫຍ່ລະຫວ່າງກຳລັງຂອງກະຊວງຕ່າງປະເທດ ແລະ ກຳລັງປ້ອງກັນຄວາມສະຫງົບ. ການສະແດງຝຶກຊ້ອມເດີນສວນສະໜາມຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ບັນດາເຫຼົ່າຮົບຂອງແຕ່ລະຮົບແມ່ນມີຄວາມເກັ່ງກ້າອາດຫານ, ມີຄວາມຝຶກຝົນຫຼໍ່ຫຼອມຕົນເອງ ແລະ ມີຄວາມເຂັ້ມແຂງໃນການເດີນສວນສະໜາມເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ເນື່ອງໃນໂອກາດກະກຽມໃຫ້ແກ່ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເຮົາມີຄວາມຮູ້ສຶກແນວໃດເນາະ ໃນການກະກຽມໃນການນຳພາຫັດແອບກ້ອນກຳລັງຂອງປ້ອງກັນຄວາມສະຫງົບຂອງພວກເຮົາ? ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈທີ່ສຸດ ທີ່ໄດ້ຮັບການມອບໝາຍຈາກຂັ້ນເທິງ ຮັບຜິດຊອບກ່ຽວກັບການນຳພາການຝຶກແອບກ້ອນສວນສະໜາມ ເພື່ອຂັນຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ. ຂ້າພະເຈົ້າຕີລາຄາສູງສຸດ ການຝຶກແອບນີ້ແມ່ນມີຄວາມໝາຍຄວາມສຳຄັນທີ່ສຸດ, ມັນສະແດງເຖິງຄວາມສະຫງ່າຜ່າເຜີຍ, ຄວາມພ້ອມ ແລະກະເຮັດໃຫ້ວັນຊາດຂອງເຮົານີ້ມີຄວາມໝາຍຄວາມສຳຄັນ ແລະ ເອກອ້າງທີ່ສຸດ. ເຈົ້າ, ແລະ ການກະກຽມໃນໄລຍະຜ່ານມາ ມາຮອດປັດຈຸບັນນີ້ ເຮົາໄດ້ຈັດຕັ້ງປະຕິບັດຄືແນວໃດ? ແລະ ການຝຶກແອບໃນໄລຍະຜ່ານມາ ນັບແຕ່ເດືອນເມສາເນາະ ຈົນຮອດປັດຈຸບັນນີ້ ພະນັກງານກໍຄືນັກສວນສະໜາມ ຄະນະຮັບຜິດຊອບ ແມ່ນມີຄວາມເອົາໃຈໃສ່ທີ່ສຸດໃນການຝຶກແອບຝຶກຊ້ອມ, ເຖິງວ່າຈະມີຄວາມຫຍຸ້ງຍາກນານາປະການໃດກໍຕາມ, ແຕ່ວ່ານັກສວນສະໜາມຂອງເຮົາ ພ້ອມດ້ວຍຄະນະຮັບຜິດຊອບ ຄູຝຶກ ກໍແມ່ນມີຄວາມເອົາໃຈໃສ່, ມີຄວາມຕັດສິນໃຈສູງ ເພື່ອກະກຽມໃນການສວນສະໜາມໃນວັນຊາດທີ 2 ທັນວາ ທີ່ຈະມາເຖິງໃນມໍ່ໆນີ້. ຜ່ານການຕິດຕາມເນາະ ສັງເກດໄດ້ວ່າສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ມີການຝຶກຊ້ອມຮ່ວມກັນ ມື້ນີ້ເປັນຄັ້ງທີສອງ ເຫັນວ່າມີຄວາມພ້ອມ, ມີການປະສານສົມທົບ ແລະ ມີການກົມກຽວເນາະ, ສາມາດເວົ້າໄດ້ວ່າມີຄວາມເອກອ້າງທີ່ສຸດ ແລະ ມີຄວາມພ້ອມຈະກຽມໃນການສວນສະໜາມໃນວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້. ເຖິງແມ່ນວ່າການຫັດແອບໃຕ້ແສງແດດອັນແຮງກ້າ ແລະ ໃຊ້ເວລາຍາວນານ, ແຕ່ພະນັກງານນັກຮົບກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບທຸກສະຫາຍ ຮູ້ດີວ່າສິ່ງທີ່ພວກເຂົາກຳລັງຝຶກຊ້ອມ ແລະ ປະຕິບັດຢູ່ນັ້ນ ແມ່ນມີຄວາມໝາຍສຳຄັນເປັນຢ່າງຍິ່ງ, ເພາະເຂົາເຈົ້າເປັນຕົວແທນໃຫ້ແກ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ພ້ອມທີ່ຈະເຮັດສຳເລັດໜ້າທີ່ອັນມີກຽດສະຫງ່າຂອງຕົນ. ໃນວັນຄົບຮອບ 50 ປີ ແຫ່ງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຮັດໃຫ້ທຸກບາດກ້າວທີ່ພວກເຂົາຝຶກ ແລະ ກ້າວເດີນ ເປັນບາດກ້າວແຫ່ງຄວາມພາກພູມໃຈຂອງພະນັກງານນັກຮົບ ແລະ ປະຊາຊົນລາວບັນດາເຜົ່າຢ່າງແທ້ຈິງ. ທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດທີ່ຮັກແພງ, ພວກເຮົາເຊື່ອໝັ້ນວ່າ ດ້ວຍຄວາມມານະອົດທົນ, ຝຶກຝົນ, ຫຼໍ່ຫຼອມໃນການຫັດແອບ, ເມື່ອຮອດວັນທີ 2 ທັນວາ, ສຽງກ້າວເດີນປະຫວັດສາດຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ຈະດັງຂຶ້ນຢ່າງສະຫງ່າງາມ, ດ້ວຍໄຊຊະນະອັນຍິ່ງໃຫຍ່, ຄວາມສາມັກຄີທີ່ເຂັ້ມແຂງຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ທີ່ປຽບລົ້ນໄປດ້ວຍຄວາມພາກພູມໃຈຂອງກຳລັງປະກອບອາວຸດ ແລະ ປະຊາຊົນລາວບັນດາເຜົ່າ.